ວິທີການປ່ຽນລະຫັດຜ່ານເຂົ້າສູ່ລະບົບ BCEL One ພຽງແຕ່ຫ້າຂັ້ນຕອນກໍສາມາດເຮັດໄດ້ດ້ວຍຕົນເອງ ໂດຍທີ່ບໍ່ຈຳເປັນຕ້ອງເຂົ້າທະນາຄານ. ສຳລັບວິທີການປ່ຽນລະຫັດຜ່ານ ແມ່ນທຸກໆຄັ້ງຈະມີຄ່າທຳນຽມຢູ່ 5000 ກີບຕໍ່ຄັ້ງ. ດັ່ງນັ້ນ ຖ້າຫາກວ່າປ່ຽນແລ້ວ ແອດແນະນຳໃຫ້ຈົດ ຫຼືວ່າບັນທຶກໄວ້ໃຫ້ດີ ເພື່ອທີ່ຈະບໍ່ໄດ້ເສຍເງິນປ່ຽນຄ່າທຳນຽມອີກເດີ້. ກ່ອນທີ່ຈະໄປຮັບຊົມວິດີໂອ ແອດຂໍໂຄສະນາໜ້ອຍໜຶ່ງກ່ອນເດີ້. ຖ້າທ່ານໃດທີ່ສົນໃຈຢາກຈະສັ່ງເຄື່ອງຈາກ Shopee Lazada ຫຼືຈາກໄທມາລາວ, ຈາກຈີນມາລາວ, ທຸກລາຍການສັ່ງຊື້ຈະມີປະກັນຄືນເງິນ ແລະ ມີລະບົບຕິດຕາມເຄື່ອງໃຫ້ພ້ອມເດີ້. ຖ້າຫາກວ່າທ່ານໃດສົນໃຈ ແອດຈະເອົາຂໍ້ມູນຕິດຕໍ່ໄວ້ທີ່ກ້ອງຄອມເມັນເດີ້. ແລະ ຖ້າຫາກວ່າວິດີໂອນີ້ແອດແນະນຳເຂົ້າໃຈງ່າຍ ແລະ ຊັດເຈນ ກໍຢ່າລືມຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດເດີ້. ສຳລັບວິທີການແກ້ໄຂ ຫຼືວ່າລືມລະຫັດຜ່ານເຂົ້າສູ່ລະບົບ BCEL One ນີ້ ກໍບໍ່ໄດ້ຍາກເລີຍ. ກ່ອນອື່ນແມ່ນທຳການເປີດ BCEL One ຂຶ້ນມາ ແລ້ວຫຼັງຈາກນັ້ນກໍຈະເປັນໜ້າຕາແບບນີ້. ໃຫ້ກົດໃສ່ບ່ອນທີ່ລືມລະຫັດຜ່ານຢູ່ບ່ອນນີ້. ຂັ້ນຕອນທີໜຶ່ງແມ່ນໃຫ້ໃສ່ເບີໂທລະສັບກັບ BCEL One ແປດຕົວເລກ ແລ້ວກົດຕໍ່ໄປ. ຂັ້ນຕອນທີສອງແມ່ນໃຫ້ໃສ່ບັດ ATM ຫຼືວ່າບັດກົດເງິນຂອງເຮົາເດີ້ ທີ່ວ່າຜູກກັບ BCEL One ໃສ່ໃຫ້ຄົບແລ້ວກົດຕໍ່ໄປ. ຂັ້ນຕອນທີສາມແມ່ນໃຫ້ໃສ່ລະຫັດ OTP. ລະຫັດ OTP ຈະເປັນລະຫັດລັບທີ່ເພິ່ນຈະສົ່ງເຂົ້າຜ່ານທາງຂໍ້ຄວາມຂອງເບີໂທລະສັບທີ່ລົງທະບຽນກັບ BCEL One. ຫຼັງຈາກທີ່ໃສ່ລະຫັດ OTP ແລ້ວກົດຕໍ່ໄປ. ຂັ້ນຕອນທີສີ່ກໍຈະເປັນຂັ້ນຕອນການສະແກນໃບໜ້າເພື່ອຢືນຢັນຕົວຕົນ ແລ້ວທຳການປະຕິບັດໃຫ້ສະແກນໃບໜ້າຖືກຕ້ອງ 100%. ສຳລັບການອັບເດດແອັບຂອງເພິ່ນ ການສະແກນໃບໜ້າຂ້ອນຂ້າງຍາກໜ້ອຍໜຶ່ງ. ແອດຄິດວ່າເພິ່ນໜ້າຈະເຮັດມາເພື່ອປ້ອງກັນສະແກມເມີ ເພິ່ນຈຶ່ງເຮັດໃຫ້ສະແກນໃບໜ້າຍາກໜ້ອຍໜຶ່ງ, ແຕ່ກໍບໍ່ເປັນຫຍັງ, ພະຍາຍາມທຳການສະແກນໃບໜ້າໃຫ້ຄົບ ແລະ ກໍໃຫ້ຜ່ານ 100%. ຫຼັງຈາກທີ່ຜ່ານ 100% ແລ້ວ ລະບົບກໍຈະພາໄປໜ້າເລືອກບັນຊີຕັດເງິນ. ຫຼັງຈາກນັ້ນກໍໃຫ້ເລືອກບັນຊີທີ່ຕ້ອງການຕັດເງິນໄດ້ເລີຍ. ຫຼັງຈາກທີ່ເລືອກບັນຊີທີ່ຈະຕັດເງິນແລ້ວ ໃຫ້ຕັ້ງລະຫັດຜ່ານໃໝ່. ລະຫັດຜ່ານທີ່ປອດໄພແນະນຳແມ່ນໃຫ້ໃສ່ຕົວເລກ, ຕົວອັກສອນ ແລະ ຕົວອັກຂະລັກພິເສດ. ແອດໄດ້ເຮັດຕົວຢ່າງໃຫ້ເບິ່ງແບບນີ້ແລ້ວ, ແຕ່ວ່າບໍ່ໃຫ້ເຮັດຄືແອດເດີ້, ໃສ່ຕາມໃຈ ແລະ ບັນທຶກຈົດກ່າຍເພື່ອກັນລືມພ້ອມເດີ້. ສຳລັບຫ້ອງທີໜຶ່ງແມ່ນໃຫ້ຕັ້ງລະຫັດຜ່ານໃໝ່, ຫ້ອງທີສອງແມ່ນໃຫ້ໃສ່ລະຫັດຢືນຢັນ ຄືກັນກັບຫ້ອງທີໜຶ່ງ ແລ້ວກົດຕໍ່ໄປ. ຂັ້ນຕອນທີຫ້າກໍຄືຈະເປັນຂັ້ນຕອນສຸດທ້າຍແລ້ວ, ກົດທີ່ຕົກລົງໄດ້ເລີຍເພື່ອຢືນຢັນການປ່ຽນລະຫັດຜ່ານ. ຫຼັງຈາກທີ່ກົດຕົກລົງແລ້ວ, ລະບົບກໍຈະພາເຂົ້າໄປໜ້າຕາເຂົ້າສູ່ລະບົບ. ນັ້ນໝາຍຄວາມວ່າລະຫັດຜ່ານຖືກປ່ຽນຮຽບຮ້ອຍແລ້ວ, ສາມາດເຂົ້າດ້ວຍລະຫັດຜ່ານໃໝ່ໄດ້ເລີຍ ໂດຍການໃສ່ເບີໂທລະສັບແປດຕົວເລກ ແລະ ໃສ່ລະຫັດຜ່ານໃໝ່ຢູ່ບ່ອນນີ້ ແລ້ວກົດເຂົ້າສູ່ລະບົບໄດ້ເລີຍ. ຫຼັງຈາກນັ້ນລະບົບກໍຈະໃຫ້ທຳການສະແກນໃບໜ້າ. ຫຼັງຈາກທີ່ສະແກນໃບໜ້າແລ້ວ, ຫຼັງຈາກນັ້ນເພິ່ນກໍຈະສົ່ງລະຫັດລັບ OTP ເຂົ້າມາທາງຂໍ້ຄວາມ. ຫຼັງຈາກທີ່ໃສ່ລະຫັດ OTP ຄົບແລ້ວ, ກົດທີ່ຕໍ່ໄປໄດ້ເລີຍ. ຫຼັງຈາກທີ່ກົດຕໍ່ໄປແລ້ວ, ເຂົ້າສູ່ໜ້າຕານີ້ແລ້ວ, ນັ້ນໝາຍຄວາມວ່າສາມາດເຂົ້າສູ່ລະບົບ BCEL One ໄດ້ປົກກະຕິເລີຍ.